ບາຍດີພີ່ນ້ອງ, ມື້ນີ້ຊິພາພີ່ນ້ອງໄປເບິ່ງການທຳນາຂອງຊາວລາວເດີພີ່ນ້ອງ, ວິທີການທຳນາຫວ່ານເອົາພີ່ນ້ອງ, ບໍ່ແມ່ນພີ່ນ້ອງປະ. ແຖວນີ້ກໍຫວ່ານເບິດເດີພີ່ນ້ອງ, ນາສອງທົ່ງສາມທົ່ງກໍພາກັນຫວ່ານຈົນເບິດ. ຊຸມື້ນີ້ເຂົາເຈົ້າເລີ່ມຊິເຮັດນາ, ຂັ້ນຕອນທຳນາຫວ່ານກໍຊິໄຖກ່ອນເດີພີ່ນ້ອງ, ໄຖແລ້ວແລ້ວກໍຫວ່ານເມັດເຂົ້າ, ຫວ່ານເມັດເຂົ້າແລ້ວແລ້ວກໍຫວ່ານປຸຍ, ຫວ່ານປຸຍແລ້ວກໍຈັ່ງຄາດນຳຫຼັງອີກເນາະ. ແຖວນີ້ຊິບໍ່ໄດ້ໄຖຫຸດກ່ອນເດ້ພີ່ນ້ອງ, ເພາະວ່າໄຖແລ້ວກໍຫວ່ານໂລດ. ຖ້າເຮັດອີກວິທີໜຶ່ງກໍຊິໄຖຫຸດໄວ້ກ່ອນ, ປະໄວ້ຈັກເວລາໜຶ່ງ ຈັກໄລຍະໜຶ່ງ, ປະໃຫ້ຫຍ້າຕາຍ. ປະໃຫ້ຫຍ້າຕາຍກ່ອນຈັກພັກໜຶ່ງ ຄ່ອຍມາເຮັດທຳການຫວ່ານເນາະ. ທີມງານໄຖນາຫວ່ານເນາະພີ່ນ້ອງ. ເອົາພາບໍ່? ຢ້ານມັນອັນ ຜູ້ຈູດຂີ້ເຫຍື້ອກໍຈູດຂີ້ເຫຍື້ອເນາະ, ຜູ້ໄຖກໍໄຖ, ຜູ້ສ້ອມກໍໄຜ່ກໍສ້ອມກໍໄຜ່, ເພາະວ່າເວລາເຮົາເຮັດນາແລ້ວມັນຊິຢຽບໜາມໄຜ່ເນາະ. ໄຖໄວ້ຫຼາຍໆ ແລ້ວກະຈັ່ງເອົາເຂົ້າມາຫວ່ານ ແລ້ວກະຄາດກົບນຳຫຼັງເນາະພີ່ນ້ອງ. ວິທີໄຖ ວິທີເຮັດນາຫວ່ານກະ ບ້ານສາວລິນກະຊິເຮັດແນວນີ້ເດີພີ່ນ້ອງ, ແຕ່ວ່າບໍ່ຮູ້ວ່າບ້ານພີ່ນ້ອງເຮັດແນວໃດເນາະ. ໜູຈ້ອຍເພິ່ນມາເລາະອັນເບິ່ງເຂົ້າຫວ່ານເນາະ. ຄືຊິລໍຫວ່ານ ບໍ່ເຫັນ, ຍ່າງໄປຫາເບິ່ງໝ່ອງໃດນີ້ບໍ່ເຫັນ. ປາດເນາະ ຄວັນໄຟ. ເກັ່ງຫຼາຍ ເກັ່ງຫຼາຍ. ຢ່າງໜ້ອຍກໍຮູ້ຈັກກັນແບບເຂົ້າເກຍໄວ້ຢູ່ໄດ໋ພີ່ນ້ອງ, ບໍ່ປະໃຫ້ມັນດີດເນາະ. ລູກການງານເຮັດເປັນເບິດທຸກຢ່າງພີ່ນ້ອງ. ບໍ່ມີສຽມບໍ່ເອື້ອຍ? ເຈົ້າຢາກໄດ້ໜໍ່ໄມ້ບໍ່? ເຮົາຢາກກິນແກງໜໍ່ໄມ້. ມີແລ້ວແຫຼະ ສຽມຢູ່ຖຽງ. ເຮົາຖາມອັນເຖົ້າໄທເພິ່ນວ່າ ເບິ່ງ ໝາກຫວ້າບ້ານເຮົາ ກິນແລ້ວກະ ລະດູໝາກຫວ້າແລ້ວກະຫຼາຍໆເດ້ພີ່ນ້ອງ. ຝາດ ກົກນີ້ຊິຝາດເນາະ. ດ ດຽວແມ່ຈອຍເພິ່ນຊິມາກົນຈິລໍເນາະ. ໃຊ່ລະຫົວມັນນະ. ຈິລໍກະໂຕໃຫຍ່ແລ້ວພີ່ນ້ອງ. ມັນເລິກແຮງຢູ່ ໄດ້ກົນ ກະບໍ່ເລິກປານໃດ ກະເລິກກວ່າຫັ້ນຢູ່ດອກ ປະມານ ໂອ້ຍ ຕໍໄມ້ບໍ່ຮູ້ວ່າຊິໄດ້ຫຼືບໍ່ເນາະ ກົດໄປກົດມາກະຖືກຮາກໄມ້. ສົງໄສວ່າຊິບໍ່ໄດ້ເດີພີ່ນ້ອງ ເພາະວ່າຮາກໄມ້ມາລັດແລ້ວ. ຍັງບໍ່ເຖິງໂຕມັນ. ດຽວຫາຄຸຍໃໝ່ເນາະ. ນີ້ພີ່ນ້ອງ ກົນຈິລໍໄປໃສ່ແກງໜໍ່ໄມ້ເນາະທຸກຄົນ. ກົນຈິລໍນີ້ຈະອອກກຳລັງກາຍແທນເດ້. ປ້າ ມັນກິນໝາກຫວ້າ ຢູ່ໃຕ້ຮົ່ມໝາກຫວ້າ ເພິ່ນກໍຊິລາກໝາກຫວ້າແລ້ວລົງໄປກິນອາຫານ. ແຖວນີ້ຮາກໄມ້ຫຼາຍເນາະ. ຢ່າວ່າຮາກໄມ້ອີກເດີ. ເອີ ຮາກໄມ້. ກົນຄຸຍໃດຄຸຍໃດກໍພໍ້ແຕ່ຮາກໄມ້ພີ່ນ້ອງ. ແຕ່ໂຕນີ້ເຮົາຊິບໍ່ຍອມພີ່ນ້ອງ ບໍ່ຍອມ. ສູ້ເອົາບໍ່? ປັດແຕ່ປີນີ້ເນາະ ເຮົາກໍກົນຈິລໍ ເລິກເອົາແທ້ເອົາວ່າພີ່ນ້ອງ. ເຖິງແລ້ວພີ່ນ້ອງ ເຖິງແລ້ວ. ເຫັນໂຕມັນກ່ອນແລ້ວຈຶ່ງຈົກ. ມັນຢູ່ເນາະ. ນີ້ພີ່ນ້ອງເບິ່ງ ໜູຈອຍຈົນເມື່ອຍໜຶ່ງ ເພື່ອເຖິງໂຕໜຶ່ງກໍຈົນເມື່ອຍ. ໂຕໃຫຍ່ຢູ່ເນາະ ພໍດີມັນ ຖ້າວ່າເຮົາອັນລຸຄົນຫັ້ນນະ. ໄຫວຢູ່ບໍ່ໜູຈອຍ? ຮະ? ໄຫວຢູ່ບໍ່ຊຸມື້ນີ້ກົນຈິລໍ? ຄືຊິບໍ່ຢາກໄຫວ. ບໍ່ຄືແຕ່ກີ້ເນາະ ແຕ່ຄາວແຕ່ກີ້ໜູຈອຍແຕ່ຍັງນ້ອຍນະ ໂອ້ຍ ຄຳວ່າກົນຈິລໍນະຍົກໃຫ້ເພິ່ນໂລດເດີທຸກຄົນ. ແຕ່ວ່າເລີ່ມເມື່ອຍແລ້ວພີ່ນ້ອງ. ເຮົາຍ່າງໄປໄດ້ບໍ່ທາງນັ້ນ? ໄດ້ນີ້ ຍ່າງມາທາງ ດຽວຊິໄປເບິ່ງໜູຈອຍເພິ່ນຊິຫາສັບໜໍ່ໄມ້ໄປແກງເນາະທຸກຄົນ. ແກງໜໍ່ໄມ້ຢູ່ບ້ານເຮົານີ້ກໍແຊບ. ໜໍ່ໄມ້ຊື້ກໍບໍ່ຮູ້ວ່າເພິ່ນສັບມື້ໃດເນາະ ແຕ່ວ່າໜໍ່ໄມ້ອັນ ໄມ້ບ້ານເຮົານີ້ສັບເອົາອອກມາຈາກກໍສົດໆໂລດ ເປັນໜໍ່ໄມ້ໃໝ່ເນາະພີ່ນ້ອງ. ໂອເຄ ອັນນີ້ເອີ້ນວ່າກະປູດນ້ອຍ ປາຍເພິ່ນໃຫຍ່. ຈັບໄດ້ຢູ່ບໍ່ນະເຈົ້າ? ໄດ້ຢູ່. ອຸ້ຍ. ແຊບເດ້ແກງໜໍ່ໄມ້ນີ້ນະພີ່ນ້ອງ ມັນອ່ອນ. ໂອ້ ໜໍ່ໄມ້ຊື້ກໍບໍ່ຮູ້ວ່າເພິ່ນສັບມື້ໃດເນາະ ເພິ່ນຍັງມາຂາຍ. ອັນນີ້ເອີ້ນໜໍ່ໄມ້ໄຜ່ປ່າເນາະ. ໄດ້ຢູ່ບໍ່? ຮູ້ສຶກວ່າເອົາອອກມາໄດ້ບໍ່ເນາະ ສັບໄດ້ ແຕ່ວ່າບໍ່ຮູ້ວ່າຊິເອົາອອກມາໄດ້ບໍ່. ຊິໄດ້ກິນຢູ່ບໍ່ພີ່ນ້ອງ? ຈັບນະ ຂາດໄດ້ໃດ ນີ້ ໜ້າຊິໄດ້ຢູ່ເດີພີ່ນ້ອງ. ຮຶບ ຮຶບ. ແມ່ນອີ່ຫຼີທຸກຄົນ. ສາວລາວຫາກິນເກັ່ງເດີພີ່ນ້ອງ ໄດ້ແລ້ວໜໍ່ໜຶ່ງ. ໄປທາງໃດບາດນີ້? ໄປຂໍຕົວນັ້ນຕໍ່ອີກ. ໂອ້ ເຫັນອີກແລ້ວພີ່ນ້ອງ. ສອງໜໍ່ເດີທຸກຄົນ. ລະດູນີ້ເປັນລະດູໜໍ່ໄມ້ອອກເດີພີ່ນ້ອງ. ໜໍ່ໄມ້ໃນກໍ ໂອ້ຍ ຮູ້ສຶກວ່າສັບແປກໂພດ. ຊຽນສັບໜໍ່ໄມ້ເດີພີ່ນ້ອງ. ກິນຕາມທົ່ງໄຮ່ທົ່ງນາ ໜໍ່ໄມ້ກໍປູກໄວ້ເອງ. ໜໍ່ໄມ້ໃນກໍເຮົາເອງເນາະພີ່ນ້ອງ. ພໍ່ປູກໄວ້. ແກ່ເພິ່ນບໍ່ຈະ ຊັ້ນສອງ ຊັ້ນສຽງກໍຊັ້ນສາມ. ອັນນີ້ຄືຈັ່ງເຊິ່ງ ໂອ້ຍ ອ່ອນລະກໍອ່ອນ. ເຂົາເຈົ້າຍັງຂາຍແພງຢູ່ເດ້ ໂລ 25. ໜໍ່ໄມ້ນີ້ແຫຼະ. ແກງໜໍ່ໄມ້ອັນນີ້ມັນຊິແຊບກວ່າໜໍ່ໄມ້ອັນໄຜ່ຫວານ ຫຼືວ່າໜໍ່ໄມ້ລ້ຽງນ້ອງ ໜໍ່ໄມ້ອັນນີ້ ມັນອ່ອນເນາະ ຊ່ວງນີ້ເນາະ ກຳລັງອອກໃໝ່ຫຼາຍພີ່ນ້ອງ. ໂອເຄ ເພິ່ນຊິບຸເຂົ້າໄປພີ່ນ້ອງ. ເບິ່ງພີ່ນ້ອງ ທາງນັ້ນເຂົາໄປສັບ ອາດຊິໄດ້ຫຼາຍໜໍ່ ໄດ້ສຽງດັງຈວດໆຢູ່. ປ້າ ໜູຈ້ອຍເພິ່ນມາພໍ້ຜັກຕາວພີ່ນ້ອງ. ຜັກຕາວນີ້ກິນກັບແກງໜໍ່ໄມ້ນະແຊບໆເດີພີ່ນ້ອງ ຫອມ. ບໍ່ແມ່ນໄມ້ນີ້ບໍ່ ທີ່ຈະເອົາໄປເຮັດ? ແມ່ນ ສາກນະ ໄມ້ອັນນີ້ແລ້ວ. ໜໍ່ໄມ້ແຊບໆ ຫອມໆ ກິນກັບລາບ ຫຼືກິນກັບຈ້ຳປາກໍແຊບ ຜັກອັນນີ້. ມັນຈະອອກສົ້ມໆ ຝາດໆເນາະ. ແມ່ນ. ມາເບິ່ງ ອັນນີ້ກໍແມ່ນຕິເນາະ. ຜັກບ້ານເຮົາຢາກແລ້ວກໍເກັບ ອ້າວ ພີ່ນ້ອງ ແຖວບ້ານແຖວອັນ ມັນເກີດທຳມະຊາດ ຜັກທຳມະຊາດ. ຫຼາຍບ້ານເຮົານະ ຢາກແລ້ວກໍວ່າຈະລົງເຮືອນເລີຍ ແຕ່ວ່າຄັນແບບເຮົາຢູ່ຕ່າງບ້ານຕ່າງຖິ່ນນະ ຕ້ອງໄດ້ຊື້ເດ້ນີ້. ຕ້ອງໄດ້ຊື້ ໃບກະໂດນກໍໄດ້ຊື້ເດີພີ່ນ້ອງ. ໄປ ຍອດກະຖິນ ຫຼືວ່າໝາກກະຖິນກໍຕ້ອງໄດ້ຊື້. ເບິ່ງໜໍ່ໄມ້ເຮົາ ສັບເອົາສອງສາມກໍກໍພໍແກງແລ້ວພີ່ນ້ອງເອີຍ. ຢູ່ບ້ານເຮົາຫາກິນຕາມທົ່ງໄຮ່ທົ່ງນາພີ່ນ້ອງ. ໝູກໍເລີ່ມໃຫຍ່ແລ້ວພີ່ນ້ອງ ແຕ່ກີ້ກໍຍັງນ້ອຍໆ ເລີ່ມໃຫຍ່ແລ້ວເດີທຸກຄົນ ເລີ່ມຊິໄດ້ຂາຍແລ້ວ ຕິດເປັນກິໂລ. ທີມງານຫວ່ານເຂົ້າພີ່ນ້ອງ. ໝາກຫວ້ານະ ດົກໆ ພີ່ນ້ອງເອີຍ ຂຶ້ນກິນໝາກຫວ້າ ໝາກໄມ້ບ້ານເຮົາເນາະ ໝາກໄມ້ຕາມລະດູການ ໝາກຫວ້າຍາມນີ້ກໍຊິຫຼາຍໆ ພີ່ນ້ອງ ຕົ້ນນ້ອຍໆ ກໍດົກກຳປີ. ພີ່ນ້ອງ ໂອ້ຍ ອີ່ຫຍັງຕິດຫົວຂ້ອຍນີ້. ຜູ້ຂຶ້ນໝາກຫວ້າໃຫ້ກິນ. ແຊບເດີ ກົກນີ້ກໍແຊບ. ສາວລິນຫວ່ານເຂົ້າ. ໃຫ້ຂ້ອຍຫວ່ານລະວ່າ ຊິບໍ່ໃຫ້ຫວ່ານ ຫວ່ານກ້າ. ເບິ່ງນີ້ນະ ບໍ່ຈັກໜ້ອຍເດ້ ຫຼາຍເຕີບເດ້ນີ້ນະ ໜັກຢູ່. ໂພດໂພດອກ. ຮ້ອນແດດເດ້. ບໍ່ສັ່ນ. ຫວ່ານແລ້ວກໍຄາດຕໍ່ເດີ ໂຊລິນ. ໄປພວກນັ້ນນະ ຄົນຄາດນາ. ຄົນຄາດນາກັບກາງເກງເຫ່ຍ. ອັນໃດຊິຈັບເຂົາລົດໄຖ ອັນໃດຊິຈັບສົ່ງບໍ່ ສຳພາດແມ່ສາລິນ. ມາຫວ່ານ ມາໃຫ້ຂ້ອຍຫວ່ານອີກບໍ່ນີ້? ສະພາບຜູ້ຄາດນາອອກເດີ. ຫຍັງເດ້ບາດນີ້? ບໍ່ໃກ້ກັນກໍໄດ້. ສາລິນເພິ່ນຄາດນາເດີພີ່ນ້ອງ. ບໍ່ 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 ຈະຢາກ ດຽວໃຫ້ເອື້ອຍເພິ່ນມາຄາດນາເນາະພີ່ນ້ອງ. ລູກຊາວນາບໍ່ຈັກໄຖບໍ່ຈັກຄາດກໍເປັນເດີພີ່ນ້ອງ ຜູ້ຍິງກໍໄດ້. ໂອ້ ພີ່ຈັນນີ້ເພິ່ນເກັ່ງເດີພີ່ນ້ອງ ເກັ່ງແຮງອີ່ຫຼີຫຼໍ. ດຽວລົດໄຖກໍໄດ້. ເກັ່ງ ເກັ່ງ ເກັ່ງ. ລູກຊາວນາພີ່ນ້ອງ ໃຜຊິມາເປັນອັນລູກເຂີຍລາວນະ ຫວ່ານເຂົ້າໄຖນາໃຫ້ເປັນເດີພີ່ນ້ອງ. ລະດູທຳນາເນາະ ຊຸມື້ນີ້ເຂົາເຈົ້າອັນຫວ່ານຫຼາຍພີ່ນ້ອງ ແທບຊິບໍ່ມີຄົນດຳ. ເຫັນຜູ້ໜຶ່ງຫວ່ານແລ້ວກໍຫວ່ານນຳ. ເກັ່ງຫຼາຍພີ່ຈັນເນາະ. ໃຜຊິມາເປັນເຂີຍລາວກະໄຖນາໃຫ້ເປັນເດີທຸກຄົນ. ຫຼັງຈາກທີ່ເຮົາຫວ່ານໄດ້ປະມານທິດປາຍເນາະພີ່ນ້ອງ ເຂົ້າກໍເລີ່ມຂຶ້ນແລ້ວ. ອັນນີ້ຊິເປັນທົ່ງນາເຂົາເຈົ້າເນາະ ເພາະວ່າເຂົາຫວ່ານກ່ອນ. ເຂົ້າກໍຊິເລີ່ມງອກຂຶ້ນໄດ້ປະມານສາມຂໍ້ມືແລ້ວເດີພີ່ນ້ອງ. ລະດູເຮັດນາຫວ່ານນີ້ງ່າຍໆ ພີ່ນ້ອງ ບໍ່ຍາກດຳ. ຫວ່ານໃນມື້ດຽວກໍແລ້ວເປັນແຖວເນາະ ແຕ່ວ່າຖ້າວ່າເຮົາດຳນີ້ນະ ແຖວໜຶ່ງຊິປະມານ 2 ທິດ ຖ້າຄົນບໍ່ຫຼາຍກໍປະມານ 2 ທິດປາຍເນາະ. ເລີ່ມເຮັດນາງ່າຍແລ້ວເນາະ. ລູກຊາວນາເນາະ ຍັງນ້ອຍກໍໄຖນາ ຄາດນາກໍເປັນ ຄັນວ່າລູກຊາວນາລະພີ່ນ້ອງ. ຜູ້ຫວ່ານເຂົ້ານີ້ພີ່ນ້ອງ ເວລາເຮົາຫວ່ານເຂົ້າ ເຮົາຕ້ອງເບິ່ງເນາະວ່າຊິຖີ່ບໍ່ ຊິຫ່າງບໍ່. ແຕ່ວ່າສາວລິນຫວ່ານນີ້ ຄຸດຽວນີ້ກຳລັງມາຮອດແຖວໜຶ່ງນະເບິດແລ້ວພີ່ນ້ອງ. ແຕ່ເປັນນະ ຄຸໜຶ່ງຊິໄດ້ໄຮ່ໜຶ່ງສອງໄຮ່ເນາະ. ກະເອົາວ່າພໍດີບໍ່ ເບິ່ງເມັດເຂົ້າ. ຖ້າເຮົາຫວ່ານຖີ່ຫຼາຍກໍຊິບໍ່ໄດ້ເຂົ້າເດີພີ່ນ້ອງ. ເພິ່ນຂຶ້ນມາຈີມກັນລະຮວງເພິ່ນຊິນ້ອຍໆ. ຖ້າເຮົາຫວ່ານສຽກຫ່າງໆແດ່ຈັກໜ້ອຍ ຮວງເພິ່ນກໍຊິໃຫຍ່. ຜູ້ທີ່ຫວ່ານເຂົ້ານີ້ຊຳນານເດີພີ່ນ້ອງ. ເນາະພີ່ນ້ອງ ສຳລັບຄລິບນີ້ກໍຂໍຕົວລາໄປກ່ອນເດີພີ່ນ້ອງ. ຖ້າຜູ້ໃດມັກຄລິບນີ້ກໍຢ່າລືມກົດໄລ ກົດແຊ ກົດຕິດຕາມ ແລ້ວກໍກົດກະດິ່ງ ເພື່ອແຈ້ງເຕືອນ EP ຕໍ່ໄປ. ສຳລັບຄລິບນີ້ ສະບາຍດີ ບາຍບາຍ.